ໃນທີ່ສຸດວັນຢຸດຂອງເຮົາກໍມາຮອດແລ້ວທຸກຄົນ, ແຕ່ວ່າເປັນວັນຢຸດທີ່ບໍ່ໄດ້ຢຸດຫັ້ນນາ. ເບິ່ງຕິຫ້ອງພຸ້ນ ຢູ່ສອງຄົນຄິດວ່າຢູ່ເປັນສິບ. ທີ່ເຫັນນີ້ແມ່ນສະເພາະແຕ່ຢູ່ໃນຫ້ອງນອນເດີ. ດຽວຊິພາທຸກຄົນໄປເບິ່ງຫຼັງບ້ານ ແປ້ນ້ອຍເພິ່ນອະນາໄມຢູ່. ນີ້ແຫຼະສະພາບກໍຢ່າງທຸກຄົນເຫັນ. ເຮົາໄດ້ລົມກັບແປ້ນ້ອຍໄວ້ວ່າ ຖ້າແລ້ວໄວກໍຊິໄດ້ພາໄປກິນເຂົ້າໄວ. ປະ ເລີ່ມກັນເລີຍທຸກຄົນ. ຈັກຊິເລີ່ມບ່ອນໃດທຸກຄົນ, ຂະໜາດແນມເບິ່ງກໍຍັງເມື່ອຍພໍແຮງ. ເອົາເປັນວ່າເລີ່ມຈາກບ່ອນນອນກ່ອນຊະ, ຮູ້ສຶກວ່າຮົກຕາແຮງ. ເຮົາກໍຊິເກັບທີລະເລັກທີລະນ້ອຍແຫຼະ, ເຫັນອີ່ຫຍັງຢູ່ໃກ້ກໍຫຍິບກໍຈັບມາສັ່ນໃຫ້ຂີ້ຝຸ່ນມັນອອກຫັ້ນແຫຼະ, ບໍ່ຢາກໃຫ້ມັນຈັບ. ຄັນຊິເວົ້າແລ້ວຂ້ອຍກໍງຶດເພິ່ນດີໆເດ້ທຸກຄົນເອີຍ, ຢູ່ຊັ້ນສີ່ພີ້ກໍຍັງຂຶ້ນມາໄດ້ຂີ້ຝຸ່ນຫັ້ນນະ. ຫຼືວ່າເປັນນຳແປ້ນ້ອຍນີ້ບໍ ຍ່າງບໍ່ທົກຂາ ຂີ້ຝຸ່ນຕິດເກີບຂຶ້ນມາ. ເອົາໄດ໋ ຊ່ອຍກັນໄດ໋. ບໍ່ແລ້ວບໍ່ໄດ້ພາໄປກິນເຂົ້າໄດ໋. ຂ້ອຍກໍເລັ່ງມືພວກຂ້ອຍທຸກຄົນເອີຍ, ຈະແມ່ນອີ່ຫຍັງຕໍ່ຫຍັງເນາະ. ຕັ້ງແຕ່ບ່ອນນອນຂ້ອຍນີ້ກໍຍັງບໍ່ທັນແລ້ວຢູ່, ຈັກຊິໃຫ້ມັນແລ້ວຈັ່ງໃດເນາະທຸກຄົນເນາະ. ຕັ້ງແຕ່ບ່ອນນອນຊື່ໆນີ້ນະ ກໍຍັງສາມສີ່ຜືນແຫຼະ, ມັນຊິໃຫ້ແລ້ວຈັ່ງໃດ. ເບິດຜືນໜຶ່ງແລ້ວກໍຍັງຜືນໜຶ່ງຢູ່ນີ້ແຫຼະເນາະ. ຄັນຊິຈົ່ມຫຼາຍກໍບໍ່ໄດ້, ດຽວແປ້ນ້ອຍຊິໄດ້ຍິນ. ຟ້າວເຮັດຊະ ໃຫ້ມັນແລ້ວຊະ. ຄົນຢູ່ໃນຫ້ອງນ້ຳແຮ່ງກຳກັບໄວ້ວ່າໃຫ້ຂ້ອຍຊັກຜ້າແລ້ວ ເຈົ້າໃຫ້ມັນແລ້ວເລີຍ. ຂ້ອຍກໍເລັ່ງມືຢູ່ແປ້ນ້ອຍເອີຍ, ຄັນມັນໄວບໍ່ພໍ ຂ້ອຍກໍເລັ່ງຄລິບເອົາ. ໃກ້ແລ້ວທຸກຄົນ ໃກ້ແລ້ວ ໃກ້ຊິແລ້ວແລ້ວ. ຈັດສັນປັນສ່ວນໃຫ້ມັນອະນາໄມງ່າຍຂຶ້ນກວ່າເກົ່າ. ຫຼັງຈາກມ້ຽນທີ່ນອນແລ້ວ ແລ້ວເຮົາກໍຊິມາພັບຜ້າເນາະ, ກອງຊະຢູ່. ຈະແມ່ນຫຍັງ ກະເຄື່ອງເຈົ້າຂອງເອງນີ້ແຫຼະເນາະ, ພັບໄປໃຫ້ມັນຈົບ ໃຫ້ມັນງາມ, ແນມເບິ່ງມັນຈຶ່ງຊິສະບາຍຕາຫັ້ນນາ. ຂອງເຈົ້າຂອງແລ້ວ ແລ້ວກໍຍັງອີກເດ້ ຍັງຂອງເມຍເດ້. ຂອງເມຍນີ້ກໍຊິພັບຢູ່ວ່າ ທົນໃຫ້ຄຸບເລີຍຊະເນາະ. ຟ້າວແລ້ວ ຟ້າວເຮັດແນວໃໝ່. ນີ້ເຫັນບໍ່ ໄວປານຫຍັງ ແລ້ວ ແລ້ວກໍຍັດເຂົ້າຕູ້ໂລດ ບໍ່ຕ້ອງຍາກໃນການຫຍິບເອົາມາໃສ່. ມັນເປັນເລື່ອງຂອງທີຫຼັງເນາະທຸກຄົນເນາະ. ເອົາຕອນນີ້ກໍໃຫ້ເພິ່ນແລ້ວໄປທີລະຢ່າງ ເຮົາຈຶ່ງຊິສະບາຍຕາເນາະ. ຫຼັງຈາກເບົາຕາແລ້ວ ເຮົາກໍຊິມາປັດມາກວາດ ຄືຈັ່ງເວົ້າຫັ້ນແຫຼະທຸກຄົນເອີຍ, ຂີ້ຝຸ່ນຫຼາຍແທ້ຫຼາຍວ່າ. ກວາດແລ້ວເອົາໄປເຮັດຝຸ່ນຜັກບໍ ປູກຜັກກິນເອງບໍ. ເບິ່ງຕິທຸກຄົນເອີຍ ຈັກຊິໃຫ້ເວົ້າ. ຖ້າສົມມຸດວ່າເຮົາກວາດຄູ່ມື້ ຄູ່ມື້ນີ້ ເດືອນໜຶ່ງນີ້ໄດ້ຫຼາຍໜານຜັກໜານໜຶ່ງທຸກຄົນ. ການທີ່ມີຜັກເອົາໄວ້ເລັດກິນເອງຢູ່ໃນເມືອງນີ້ ຖືວ່າເປັນອີ່ຫຍັງທີ່ສຸດຍອດເລີຍເດ້. ອະນາໄມຫ້ອງໃນມື້ນີ້ ເຮົາກໍຊິປ່ຽນຫົວບ່ອນນອນໄປທາງທິດຕາເວັນຕົກເລີຍເນາະທຸກຄົນ ເພື່ອໃຫ້ຫ້ອງມັນກວ້າງຂຶ້ນກວ່າເກົ່າ. ທຸກຄົນກໍເປັນຄືກັນຢູ່ບໍ່? ເວລານອນທີ່ນອນໄດ້ປະມານໜຶ່ງແລ້ວ ກໍຮູ້ສຶກວ່າຢາກປ່ຽນບ່ອນນອນ, ບໍ່ຮູ້ວ່າຈັກຊິປ່ຽນໄປໃສນະທຸກຄົນເອີຍ. ຫ້ອງສີ່ແຈນີ້ ຫຍັບຊ້າຍຫຍັບຂວາຢູ່ຫັ້ນແຫຼະທຸກຄົນເອີຍ, ປ່ຽນໄປມຸມນັ້ນແລ້ວກໍປ່ຽນໄປມຸມນີ້ຫັ້ນນະ. ເພາະວ່ານອນບ່ອນເກົ່າໆເດີມໆນີ້ ມັນຮູ້ສຶກບໍ່ຄັກຫັ້ນນະ, ມັນຢາກປ່ຽນ. ແຕ່ມັນກໍໄດ້ມີໂອກາດອະນາໄມຫ້ອງຢູ່ເລື້ອຍໆເນາະ, ຄືຂໍ້ດີຂອງການຍ້າຍບ່ອນນອນລູກ. ເວົ້າໄປແປັບດຽວກໍຈົນໄດ້ມາຮອດຍໍຕຽງເນາະທຸກຄົນເນາະ, ຍໍບໍ່ໄຫວ ເອີ້ນແປ້ນ້ອຍມາຊ່ອຍແລ້ວ. ນີ້ແຫຼະເນາະທຸກຄົນ ຂໍ້ດີຂອງການຢູ່ສອງຄົນ, ອັນໃດທີ່ເຮົາເຮັດບໍ່ໄດ້ ເຮົາກະຊ່ອຍກັນ. ບາງທີກະຕີກັນຫັ້ນນະທຸກຄົນ, ແຕ່ກະເຮັດວຽກຊ່ອຍກັນຄືເກົ່າຫັ້ນແຫຼະເນາະ. ລາວກະໄປຊັກຜ້າ ເຮົາກະມາດັນຕູ້ເຂົ້າ. ປາ ທຸກຄົນເອີຍ ເບິ່ງຕິຂີ້ຝຸ່ນ ໂອ້ ຫຼາຍແຮງອີ່ຫຼີ. ແປ້ນ້ອຍຊັກຜ້າແລ້ວເດີທຸກຄົນ. ຈັກໜ້ອຍເຮົາກໍໄດ້ມີໝູ່ເຮັດຫ້ອງແລ້ວ, ຍໍອອກມາໃຫ້ຊື່ໆເນາະ, ຕາກເອງແຫຼະເຮືອນນັ້ນກໍໄດ້. ເຮົາກໍມາເຮັດໜ້າທີ່ຂອງເຮົາແລ້ວເນາະ, ໃນຫ້ອງເຮົາຍັງບໍ່ທັນແລ້ວຢູ່ເດ້ ຍັງຫຼາຍຢູ່ເດ້ນີ້. ເຮົາກໍຊິມາເຊັດຖູໆໄຖໆຝຸ່ນນຳນີ້ແຫຼະອອກ. ແລ້ວ ແລ້ວເຮົາກໍຊິມາປິ່ນທອບເປີທຸກຄົນເອີຍ, ເພາະວ່າເບື້ອງຫົວມັນຢາກຕ່ຳນຳ ນອນບໍ່ມ່ວນ, ກໍເລີຍຊິປິ່ນເບື້ອງສູງໄປທາງເບື້ອງຫົວ ມັນຈັ່ງຊິນອນສະບາຍແດ່. ຈັກແມ່ນອີ່ຫຍັງອີ່ຫຼ້າອີ່ເຫຼືອ ຂ້ອຍຈົນລາຍຕາ, ທຸກຄົນກໍລາຍຕາຄືຂ້ອຍຢູ່. ແລ້ວ ແລ້ວກໍຊິມາອະນາໄມສິ່ງຂອງມາຈິກມາຈອກຢູ່ເນາະທຸກຄົນເນາະ. ມາເຫັນປະຕິທິນລືມໝາຍຕິກທຸກຄົນເອີຍ, ຮອດວັນທີ 31 ແລ້ວ. ຢາກໃຫ້ເວລາຜ່ານໄປຄືໝາຍຕິກວັນທີເດ້ເນາະທຸກຄົນເນາະ, ຈຶ່ງຊິຮອດສິ້ນເດືອນໄວໆ. ຄວາມສຸກຂອງພະນັກງານເງິນເດືອນຄືຈັ່ງເຮົານີ້ກໍຄືມື້ສິ້ນເດືອນນີ້ແຫຼະ. ທີ່ທຸກຄົນເຫັນສອງກະປຸກນັ້ນ ກໍຄືກະປຸກອອມສິນຂ້ອຍເດີທຸກຄົນເດີ. ຕັ້ງໃຈວ່າຈະເກັບຈະອອມເພື່ອເປັນຂອງຂວັນໃຫ້ເຮົາສອງຄົນ. ຫຼັງຈາກອະນາໄມແລ້ວ ແລ້ວເຮົາກໍຊິມາຈັດມາວາງຂອງແຕ່ລະຊິ້ນແຕ່ລະຊິ້ນໃຫ້ມັນເຂົ້າທີ່ເຂົ້າທາງຫັ້ນນະເນາະ ຕາມຄວາມເໝາະສົມ. ຊັ້ນສາມແລ້ວກໍວາງຊັ້ນສອງຕໍ່ເນາະ, ຫຼັກໆຈະເປັນກະປຸກອອມສິນ. ສ່ວນຊັ້ນໜຶ່ງຈະເປັນສະໝຸດບັນທຶກບັນຊີລາຍຮັບລາຍຈ່າຍປະຈຳວັນປະຈຳເດືອນຂອງເຮົາ. ໂຊນໜຶ່ງແລ້ວ ແລ້ວເຮົາກໍຊິມາອະນາໄມຊັ້ນວາງອີກຊັ້ນໜຶ່ງ, ແຕ່ວ່າແປ້ນ້ອຍກໍໄດ້ມາຊ່ອຍເຮົາແລ້ວ ເພາະວ່າເພິ່ນຊັກຜ້າແລ້ວແລ້ວ. ແຕ່ວ່າອັນນີ້ມາຊ່ອຍ ຫຼືວ່າຢືນຄຸມນີ້ ຮູ້ສຶກແປກໆເລີຍ. ໂອ້ ມາຊ່ອຍ ມາຊ່ອຍ ເວົ້າບາບແປ້ນ້ອຍຫັ້ນຕິ. ເບິ່ງຕິ ລາວກໍເຮັດຢູ່ໄດ໋ນັ້ນໄດ໋. ລາວກໍມາອະນາໄມໂຕະແຕ່ງໜ້າແຕ່ງຕາລາວແລ້ວເດ້ທຸກຄົນ. ເຮົາເກັບແລ້ວເບິດແລ້ວໄດ໋ນີ້ໄດ໋. ງາມຢູ່ບໍ່ທຸກຄົນວ່າ? ມາຮອດຕອນນີ້ກໍຄືມາຮອດຂັ້ນຕອນສຸດທ້າຍແລ້ວທຸກຄົນ. ເຮົາຊິຖູພື້ນໃສ່ນ້ຳຢາປັບຜ້ານຸ່ມຫັ້ນແຫຼະ ໃຫ້ພື້ນເຮົາມັນສະອາດງາມຕາ. ທີ່ສຳຄັນທີ່ສຸດກໍຄືມັນມີກິ່ນຫອມນຳຫັ້ນແຫຼະ. ພື້ນຢູ່ໃນຫ້ອງເຮົາຊິໃຫ້ແປ້ນ້ອຍເປັນຄົນຖູເນາະ, ແລ້ວເຮົາຊິບິດນ້ຳໃຫ້ ເຮົາຊິວິດນ້ຳໃຫ້ທົ່ວໄປເລີຍເນາະ ແລ້ວເຮົາຊິໄປຕຽມປູຜ້າ. ທີແລກລາວກໍນັ່ງຖູ ເດີທຸກຄົນ ຫຼັງໆລາວໃຊ້ຕີນໄດ້ເດີ. ແລ້ວລະເຮົາກໍຊິມາຕຽມປູຜ້າເລີຍໄດ໋ ບາດນີ້ໄດ໋. ໃນທີ່ສຸດຫ້ອງເຮົາກໍແລ້ວເສັດໄປເປັນທີ່ຮຽບຮ້ອຍເນາະທຸກຄົນ. ວ່າແຕ່ແລ້ວປຶບກໍຂຶ້ນໄປທົດສອບກ່ອນໝູ່ແລ້ວນະ. ຄັນວ່າເຮັດຫ້ອງແລ້ວດີໃຈກ່ອນໝູ່ກໍແມ່ນເພິ່ນຜູ້ນີ້ແຫຼະທຸກຄົນເອີຍ.